ລອງກູບເບິ່ງດູນະ. ເວົ້າເອົາບໍ່? ມາເດີ ມາກິນເຂົ້າເດີ ມາກິນຮຳເດີ. ໄກ່ນ້ອຍນະ ຄືມີເຫັນບໍ່? ໄກ່ພູແລ່ນມາຢ່າຫຼີເບິດເລີຍ ໄກ່ຫຍັງກະ ມັນຢ້ານເນາະ ໄກ່ພູມັນເດືອຍຍາວເດ້ ປົກເດ້. ພໍຢູ່ບໍ່ນ້ຳແປງຟັນນີ້? ກະວິຖີຊີວິດຂອງເພິ່ນກະແບບນີ້ເລີຍນະທຸກຄົນເອີຍເນາະ. ເອົາ ເປີດພາບມາມື້ນີ້ກະຢູ່ທີ່ເຮືອນນ້ອງສາຍຟ້າ ພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າເດີ ພໍ່ແມ່ພີ່ນ້ອງເດີ. ກຳລັງຊິໄດ້ເກືອໄກ່ເນາະ ພໍ່ແມ່ພີ່ນ້ອງເນາະ. ໄປເບິ່ງໄກ່ເພິ່ນວ່າຍັງຫຼາຍບໍ່ ຫຼືວ່າຍັງນ້ອຍ. ໄກ່ເພິ່ນນີ້ ໂອ້ ສາເຫັນມື້ວານນີ້ກໍຫຼາຍຢູ່ນະທຸກຄົນ ແຕ່ວ່າເພິ່ນບໍ່ທັນໄດ້ເກືອໃຫ້ເບິ່ງເນາະ. ມື້ນີ້ຊິໃຫ້ເພິ່ນ ນ້ອງສາຍຟ້າເກືອໄກ່ໃຫ້ເບິ່ງ ພໍ່ແມ່ພີ່ນ້ອງເອີຍເນາະ. ເປັນຈັ່ງໃດກະຝາກເປັນກຳລັງໃຈໃຫ້ ແລະກະກົດໄລກົດແຊ ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເອີຍ. ໂຕ ບັກດຳກະຢູ່ທາງຂ້າງທາງແອວຍາມເຊົ້າ. ໂອ້ ໜາວບໍ່ມື້ຄືນນີ້ບໍ່? ໄປ ດຽວມາເບິ່ງໄກ່ເພິ່ນນຳກັນທຸກຄົນ. ມາ ຫາເອົາຄັນສາມກ່ອນ ພີ່ນ້ອງເອີຍ. ໄກ່ເພິ່ນຊິຫຼາຍຫຼືນ້ອຍ. ບັນຍາກາດຍາມເຊົ້າທີ່ບ້ານເຮົານີ້ກະ ໂອ້ຍ ນ້ຳໝອກຕົກ ພີ່ນ້ອງເອີຍ. ພຸ້ນ ເຫັນບໍ່? ລົດລາງຍານພາຫະນະຫຼາຍ ຫື່ນນັ້ນຫື່ນຫັ້ນຢູ່. ບາງຄົນກະໄປເຮັດວຽກເຮັດງານຕ່າງໆເນາະ. ໄປ ໄປ ໄປ. ຕື່ນແລ້ວບໍ່ນ້ອງສາຍຟ້ານີ້? ເບິ່ງ ເບິ່ງ ເຮົາໄປເບິ່ງກ່ອນດູນີ້ຮະ. ແມ່ນເຮົາໄປລັກລີ້ນອນແລ້ວແມ່ນຈັກ. ໂອ້ ຕື່ນແລ້ວເນາະ. ຢ່າວ່າເຮົາໄປລີ້ນອນນີ້ແຫຼະ. ເອົານີ້ ເກືອໃຫ້ເບິ່ງແດ່ໄກ່ຮະ. ບໍ່ແມ່ນມັນເຫ່ຍໝົດແລ້ວບໍ່ຈັກ ຫຍັງນະ. ເອົາໄວ້ກ່ອນ ໂທລະສັບ ຢ່າມັນຕົກເດ້. ໃສ່ຖົງໄວ້ກໍໄດ້ຫຳ. ຍັງຢູ່ບໍ່ຫຳ? ຫຳລຳເນາະ. ໂອ້ ມັດໄວ້ຈົບເຈືອເນາະ. ໂອ້ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າເດີ. ເປັນເລື່ອງມື້ຄືນນີ້ນອນຫຼັບຄັກບໍ່? ຍຸງ ຍຸງ. ອໍ ມັນກິນແຮງຂ້ອຍນະ. ຂະໜາດຂ້ອຍເອົາຜ້າແຜ່ນຈິກຫົວ ສາຍຟ້າວ່ານອນອັດແສງວ່າຊັ້ນ. ໄຂປະຕູ ວ່າຕີນວ່າຢັນວ່າທັງໝູ່. ເອົ້າ ສາຍຟ້າເຮັດແລ້ວ. ເຮົາບໍ່ໄດ້ຮູ້ເດ້. ນອນຫຼັບຄັກເນາະ. ບັດນີ້ຕອນເດິກຂ້ອຍກໍຫຼັບຄັກ ກໍຄ່ອຍ ນີ້ແຫຼະ. ໄດ້ແລ້ວເນາະ. ເກືອໄກ່ເອົາໃສ່ຫຼາຍບໍ່? ເຮົາເຄີຍຕົກແດ່ໃນຕຽງນະ. ຕົກຕຽງ ນອນນີ້. ເວລາເຮົານອນແລ້ວແບບເຮົາຂວ້າງນະບໍ່? ໂດຍ ແລ້ວເຮົານອນໄປອີກໝູ່ນະ ເພິ່ນຕົກກັບມາ. ໄປ ອໍ ໂທ້ ໄກ່ເພິ່ນກໍຫຍາບໆມາແລ້ວເດ້ທຸກຄົນເດ້. ໄປ ຊຸມເຮົານີ້ກໍເຕັມ ຖືຖົງຖືຫຍັງອອກມາໄວ້ແຫຼະ. ຊິໄດ້ເມືອປະສາຍຟ້າແຫຼະ ເຊົ້າເນາະ. ສະບາຍດີບ່າວນົງຍາມເຊົ້ານີ້ຫັ້ນ. ບ່າວນົງກຳລັງລ້າງໜ້າລ້າງຕາຍາມເຊົ້າ. ເອົານ້ຳບໍ່? ສະ ບາຍດີຕອນເຊົ້າເດີ. ພໍ່ ພໍ່ ນີ້ບອກວ່າເອົາມື. ເພິ່ນນີ້ມັກແບບອັນອັດຖະລົດນະ ມັນມີໄດ້ອັດຖະລົດລະ. ພໍ່ ພໍ່ ກິນຊ່ຳເນາະ ດຽວນີ້ພັດທະນາຫຼາຍ. ວ່າຄັນເກີເຂົ້າແລ້ວເພິ່ນຢ້ານເຂົ້າໝົດເດ້. ເພິ່ນຢ້ານຊິເຮົາມີໄດ້ມາເຮັດນາຊ່ອຍເດ້. ມາ ມາ ຊິລ້າງມືໃຫ້. ໂອ້ ໂອ້ ເກືອ. ເອີຍ ຢ່າຖອກໃສ່ເດ້ ພໍດີແລ້ວ. ພໍດີມັນແລ້ວບໍ່? ຢາກກິນໝົດ. ໂອ້ ໄກ່ກໍເຕັມ. ເອົາ ເອົາ ເກືອ ເກືອຊະ. ກຸກນຳແຫຼະໄກ່ຮະ ລອງກຸກເບິ່ງດູແຫຼະ. ເຈົ້າ ເອົາ ເອົາບໍ່? ມາເດີ ມາກິນເຂົ້າເດີ ມາກິນຮຳເດີ. ໄກ່ນ້ອຍນະ ຄືມີເຫັນບໍ່? ໂຕ ມາແລ້ວ ມາລະ. ອັນແມ່ຊຸມນັ້ນນະ ແມ່ໂຕມັນອອກກ່ອນນະ. ເອີ ຫັ້ນນະ ແມ່ມັນອອກກ່ອນຫັ້ນ. ໂຕສີຂາວນີ້ເນາະ. ມາເດີ ມາກິນຮຳເດີ ມາເດີ. ໄວ້ໃນພໍ່. ອັນບ່ອນນີ້ນີ້ເຄີຍເກີແຕ່ລະເທື່ອບໍ່? ເອົາ ສົມມຸດວ່າຮອດຍາມດຳນາເດ້ ຈະເຮັດໄດ້ລະບັດນີ້? ເກີແຖວພຸ້ນ. ມາ ມາ ພີ້ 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 ມານັ່ງຢູ່ພີ້. ນີ້ ອັນນັ້ນເດ້ ເອົາໄປກົບໄວ້ແຫຼະ. ວ່າແມ່ນແຫຼະ. ເອົາເບິ່ງ ນັ່ງເວົ້າກັນກ່ອນດູ. ເອົາ ໃສລະໄກ່ ຄືວ່າມັນບໍ່ມາບໍ່ຄົບກັນຊ້ຳນີ້. ໄປ ໄປລ້າງໜ້າໄປ ລ້າງໜ້າຖ້າຊັ້ນນະ. ຈັ່ງນັ້ນມັນມາຈັ່ງຊິມານັບເບິ່ງນຳກັນ. ວ່າບາງຊິພາເບິ່ງ. ເດ້ ມາແລ້ວ ມາແລ້ວ. ມັນຕາຍນຳບໍ່ສາຍຟ້ານີ້ຮະ? ນີ້ແມ່ໄດ້ລູກຫຼາຍກວ່າໝູ່ເກີດ ເນາະ. ຄືວ່າຕອນນັ້ນມັນກໍຫຼາຍເນາະ. ໝາມັນກໍກິນຢູ່ບໍ່ໄກ່ນີ້? ກິນ ໃຫ້ມັນຕາຍນະ. ແບບມັນຮ້ອນໃນເນາະ. ຄືບອກມື້ຝົນຕົກມັນໃຫຍ່. ແຮງແຫຼະ. ຝົນຕົກແຮງແລ້ວມັນອັນນັ້ນບໍ່? ເນາະ ໄປຫາກິນບໍ່ໄດ້. ຕາຍເລີຍ. ໄອ້ລູກມັນກໍເລີຍ ເອົານ້ຳເດ້. ແປ້ງແຫວໄດ້ບໍ່? ແປ້ງແຫວ ນີ້ເດີ ໄຟສາຍເຈົ້າຫະ ຂ້ອຍເອົາມາເຍືອງມື້ຄືນນີ້ມັນດັບ ຂ້ອຍປະ. ຊາກ ເຈົ້າແຫຼະໄຟສາຍ. ພໍ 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 ເບິ່ງ ແປ້ງເຈົ້າເດ້ ເປັນທຸກອັນ. ຕື່ນເຊົ້າມາ ຊີວິດຂອງເດັກນ້ອຍຜູ້ໜຶ່ງກະລ້າງໜ້າ ແປງຟັນ ເກືອໄກ່. ອໍ ມື້ຄືນນີ້ຄືຊິຍຸງໂຕໃຫຍ່ຊະວ່າ. ແປງເດ້ຊະ ໃຊ້ແປງເຈົ້າ. ນີ້ລະ ລ້າງໜ້າກ່ອນບໍ່? ລ້າງໜ້າແປງຟັນຜູ້ສາວນີ້ບໍ່ອຶດແນ່ເນາະ. ຊົງຜົມກໍຊົງຜົມໃນບ້ານແຫຼະ ແມ່ນນະ. ເອົາ ຢ່າວ່າຊົງຜົມໃນບ້ານ ຮຸກໃສ່ຮອດຜົມພຸ້ນແຫຼະ ໃຫ້ມັນປຽກ. ຫອຍບັກດຳມາຊິຈັດການໄກ່ໃຫ້ເລີຍຕິຫະ. ມັນວ່າ ໂອ້ຍ ບ່າວຫວ່າງບໍ່ມີຂອງກິນວ່າຊັ້ນ ຂ້ອຍຊິເອົາໄກ່ໃຫ້ເຈົ້າ ຂ້ອຍຊິມອບໄກ່ໃຫ້ເຈົ້າໂຕໜຶ່ງວ່າຊັ້ນ. ດຽວກໍຊິມອບໄກ່ລາວບໍ່ ໄກ່ໂດດເຕະຖີ່ແລ່ນໄລ່. ໄກ່ຜູ້ແລ່ນມາຢ່າຫຼີເບິດເລີຍ. ໄກ່ຫຍັງກະ ມັນຢ້ານເນາະ ໄກ່ຜູ້ມັນເດືອຍຍາວເດ້ ປົກເດ້. ພໍຢູ່ບໍ່ນ້ຳແປງຟັນນີ້? ກະວິຖີຊີວິດຂອງເພິ່ນກະແບບນີ້ເລີຍນະທຸກຄົນເອີຍເນາະ. ເກືອໄກ່ເກືອກາຫຍັງຕ່າງໆເນາະ. ກະຂອບພະຄຸນນັ້ນແຫຼະ ຂອບພະຄຸນພໍ່ແມ່ພີ່ນ້ອງ FC ປ້າລຸງເໝິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ບ່າວບາງກະດີໃຈຫຼາຍທີ່ວ່າທຸກຄົນທຸກທ່ານມາໃຫ້ກຳລັງໃຈກັນ ມາເປັນກຳລັງແຮງໃຈຮັບຊົມໃຫ້ ແລ້ວກະບໍ່ຂ້າມໂຄສະນາ. ບ່າວບາງດີໃຈເດີ ພໍ່ແມ່ພີ່ນ້ອງເດີ. ຂອບພະຄຸນເບິດທຸກຄົນເດີພີ່ນ້ອງ. ວິຖີຊີວິດຂອງນ້ອງສາຍຟ້າເນາະ. ຄົນດຸຄົນຂະຫຍັນ ໃຜກໍຢາກມາຫາແຫຼະ ພໍ່ແມ່ພີ່ນ້ອງເອີຍ. ຂະໜາດບ່າວບາງຢູ່ບັກໄກໆພຸ້ນກໍຍັງມາຫາເພິ່ນເນາະ ກໍຍ້ອນວ່າເພິ່ນດຸໝັ່ນ ແລ້ວກໍຢາກເຫັນຊີວິດຂອງເພິ່ນເນາະ ແລ້ວກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນຄືກັນ ພໍ່ແມ່ພີ່ນ້ອງ. ນີ້ ຕິໂທ ພີ່ນ້ອງເອີຍ ຢ່າລືມຫົດຫົວຕະໄຄໃຫ້ເດີ. ຂ້ອຍຫົດຢູ່ຕັ້ງແຕ່ຝົນຕົກຕຳອິດພຸ້ນ. ມັນກະອັນນັ້ນຢູ່ເນາະ ງົວກິນມັນຫຸ່ມ. ໂອ້ ງົວມັນກໍກິນຄືກັນເນາະ. ເປັນແລ້ວບັດນີ້ແບບວ່າເຮົາລ້າງໜ້າຍາມເຊົ້າສົດຊື່ນແມ່ນບໍ່? ເບິ່ງດູ ເບິ່ງໜ້າຄັກໆດູ. ໂອ້ ສົດຊື່ນເລີຍ. ຫົດແລ້ວບໍ່ໂຕນີ້ເດ້? ໂຕນີ້ກໍຫົດແລ້ວເນາະ. ຍັງ ຍັງບໍ່? ບໍ່ມີນ້ຳ. ໃຫ້ສູບໃຫ້ບໍ່? ເຈົ້າວ່າສູບເອງຊະເນາະນີ້. ຍວກໆໄປກ່ອນຈັກບາດເນາະ. ຢ່າລືມຫົດໄດ໋ ແຕ່ລະມື້ໄດ໋. ຖ້າເຈົ້າບໍ່ຫົດນີ້ ມັນຕາຍເລີຍ. ຂໍໃຫ້ມັນຊຸ່ມໆ ໄຄໆ ແດ່ເນາະ. ໄດ້ແຫຼະ ໄດ້ແຫຼະ. ຫົດອີ່ຫຼີບໍ່ນີ້? ລຽບຮ້ອຍ ລຽບຮ້ອຍ ສາຍຟ້າ ລຽບຮ້ອຍ. ລ້າງໜ້າແລ້ວ ແລ້ວຊິພາໄປໃສອີກບັດນີ້? ຫຶ? ບໍ່ໄດ້ພາໄປໃສເລີຍ. ໂອ້ ມັນໜາວ. ດຽວເຫັນຢູ່ບໍ່ໄກ່ຮະ? ຈັບເອົານະແມ່ຕົ້ມ. ງາມ. ໄກ່ສີແດງນີ້ແຫຼະ ແມ່ນອັນໄກ່ເຕ້ຄືກັນບໍ່ນີ້ຮະ? ຄືກັນ. ແຕ່ວ່າໂຕນີ້ມັນຄືນ້ອຍຕ່າງກັນແທ້. ໄກ່ແມ່ເດ້. ອັນໂຕນີ້ໂຕແມ່ ໂຕແດງໆ ຮະ ໂຕຜູ້ບໍ່ ສອງອັນນະ? ສາມຜູ້. ກຳລັງງາມນະເນາະ ສອງໂຕເນາະ ເປັນຄູ່ກັນເລີຍ. ຮັກສາໄວ້ເດ້ ຈະໄດ້ບໍ່ເພຍ. ໂອ້ຍ ໂຕຜູ້ໂຕໜຶ່ງ ແລ້ວກໍໄດ້ໂຕແມ່. ອັນນີ້ ນີ້ ໂຕຜູ້ນີ້. ເຈົ້າຮູ້ຈັກເອົາໂຕຜູ້ໂຕແມ່ເນາະ. ມາເບິ່ງດູນີ້ ນີ້ ມາເບິ່ງໄກ່ນ້ອຍໂຕນີ້ ສາຍຟ້າ. ອັນນີ້ປູກມະມ່ວງນຳບໍ່ນີ້ ສາຍຟ້າ? ມະມ່ວງໃຫຍ່ບໍ່? ບໍ່ໄດ້ຊື້ ມະມ່ວງໂຕດ. ອໍ ມະມ່ວງອັນທຳມະດາເຮົານີ້. ໂອ້ຍ ແກ່ນມັນ ແກ່ນມັນມາຢູ່ນີ້ ມັນກໍເລີຍປົ່ງຂຶ້ນ. ອໍ ມັນປົ່ງຂຶ້ນເລີຍ. ນີ້ ກິນມະມ່ວງສຸກກໍເລີຍໃຫ້ຖິ້ມແກ່ນ ແກ່ນມັນຖິ້ມມາທາງນີ້ ແລ້ວແຕກອອກ. ເນຍ ບັດຍາມເຮັດນາເດ້ ປີນີ້ກໍຊິໄດ້ເຮັດນາຄືເກົ່າບໍ່ແຖວນີ້? ໂອ້ຍ ເພິ່ນກໍພາເຮັດຄືເກົ່າແລ້ວເນາະ. ຂອງເຈົ້ານີ້ຮອດແຕ່ຄັນນາເບື້ອງນັ້ນບໍ່? ໄດ້. ອໍ ຮອດແຕ່ຄັນນາໃຫ້ຂອບນີ້. ໂອ້ ເຈົ້າເບິ່ງໃນໄກ່ຮະ ມັນເຝົ້າ ມັນເຝົ້າໂຕແມ່ຢູ່ເນາະ. ນີ້ ມັນເຝົ້າລູກມັນຢູ່. ແຕ່ມັນຜູ້ແຮງກະແຕກສອງແມ່ນີ້. ອັນນີ້ສອງແມ່ບໍ່ນີ້? ໄຂ່ແລ້ວບໍ່ນີ້? ຍັງ ກຳລັງຊິໄປກັບໄກ່ຜູ້ຢູ່. ພໍດີງາມເລີຍຊ່ຳນີ້ເນາະ ນີ້ ແບບນີ້ຄືກັບໄກ່ປ່າເລີຍນະທຸກຄົນ. ກໍຫາຕອດກິນແບບຊີ້ເນາະ. ເປັນແລ້ວລົດຖີບເຈົ້າໄດ້ສະ ເບິ່ງ ໄປເບິ່ງດູລົດຖີບ. ໂສ້ຂາດ ຂາດເລີຍນະ ມັນຕ້ອງໄດ້ຊື້ໃໝ່ບໍ່? ບໍ່ນະ ກໍເພິ່ນຕໍ່ເປັນໄດ້ຢູ່. ມັນຄຸງເລີຍເນາະ. ບໍ່ໄດ້ມີຕັດອີກສອງຂໍ້ບໍ່ພໍດີ. ຕັດເຂົ້າແລ້ວພໍດີມັນອັນນັ້ນເລີຍບາດນີ້. ໂດຍ ເພິ່ນຕັດອອກອີກຂໍ້ດຽວ. ມັນເຄັ່ງໂພດເນາະ. ໂດຍ ມັນຂາດຂໍ້ດຽວແລ້ວເພິ່ນຕັດອອກອີກຂໍ້ໜຶ່ງ. ມັນກໍ ເພິ່ນຕັດສອງຂໍ້ ມັນກໍເລີຍບໍ່ໄດ້ເລີຍ. ຕ້ອງຕໍ່ແທນມັນອີກຂໍ້ໜຶ່ງ ຈັ່ງຊິໄດ້ບາດນີ້. ແລ້ວຊົນຕົວທີ່ຕັດນີ້ຊະ ຖິ້ມລະ ຈັກຢູ່ໃສເນາະ. ເດ້. ອໍ ຕໍ່ຫັ້ນແລ້ວກໍຕ້ອງໄດ້ຕັດອອກອີກເນາະ. ໂດຍ. ເອົ້າ ຊັ້ນນະ ດຽວບ່າວບັງກໍຊິຖ່າຍບັນຍາກາດໃຫ້ FC ໄດ້ເບິ່ງອີກເດີ ພໍ່ແມ່ພີ່ນ້ອງເດີ. ກໍຄືຕອນນີ້ກໍໃຫ້ນ້ອງເຮົາໄປຫາສາກໄຟສາຍໄວ້ຊະ ນ້ອງສາຍຟ້າ ດຽວມື້ອື່ນຊິບໍ່ມີແນວເຍີງເດ້. ໂດຍ ໄປ ບ່າວບັງກະຊິໄດ້ໃຫ້ເບິ່ງຊ່ຳນີ້ເດີ ພໍ່ແມ່ພີ່ນ້ອງເດີ. ບັນຍາກາດທີ່ບ້ານນ້ອງສາຍຟ້າ ສວຍງາມເໝືອນເກົ່າເໝືອນເດີມ ພໍ່ແມ່ພີ່ນ້ອງເນາະ. ຕາເວັນໃກ້ຊິຂຶ້ນແລ້ວນີ້ ເຫັນບໍ່? ກະຄືໄດ້ເຫັນໄດ້ຊົມນຳກັນ ພໍ່ແມ່ພີ່ນ້ອງ ໄດ້ເຫັນບໍ່? ຕາເວັນໃກ້ຊິຂຶ້ນແລ້ວເນາະ. ສວຍງາມຫຼາຍພໍ່ແມ່ພີ່ນ້ອງ. ບ່າວຫວ່າງກະ ໂອ້ ດີໃຈເດ້ພໍ່ແມ່ພີ່ນ້ອງເນາະ. ເສຍດາຍແຕ່ໂຕນີ້ມັນສັ້ນໂພດ ແຕ່ກະຢ່າພໍ່ແມ່ພີ່ນ້ອງເອີຍ ບໍ່ຕ້ອງເບິ່ງໂຕນີ້ເນາະ ເບິ່ງແຕ່ສິ່ງທີ່ສວຍງາມເອົາເສຍເນາະ. ຜິດພາດປະການໃດ ບ່າວຫວ່າງຂໍໂທດຂໍອະໄພພີ່ໆທຸກຄົນເດີ ພໍ່ແມ່ພີ່ນ້ອງເດີ. ກະຄືຕອນນີ້ບ່າວຫວ່າງກະໄດ້ຖ່າຍບັນຍາກາດທີ່ນ້ອງເພິ່ນໄດ້ເກືອໄກ່ແລ້ວ ພໍ່ແມ່ພີ່ນ້ອງ ນີ້ເຫັນບໍ່? ຕາເວັນກະໃກ້ຊິຂຶ້ນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນຈັ່ງໃດແດ່ ມື້ນີ້ກະຖືວ່າເຫັນສາຍຟ້າເພິ່ນລຸກແຕ່ເດິກ ລຸກແຕ່ເຊົ້າແບບນີ້ກະດີໃຈ ພໍ່ແມ່ພີ່ນ້ອງເອີຍ. ກະຄືໃຫ້ເຮົາຫັ້ນພາກັນລຸກເນາະ ລຸກຕັ້ງແຕ່ປະມານ 5 ໂມງນີ້ແຫຼະເນາະ 5 ໂມງ. ເພາະວ່າມື້ຄືນນີ້ກະນັ່ງເວົ້ານັ່ງລົມກັນກະດົນເຕີບເນາະ ຈົນເດິກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກະເລີຍວ່າຕື່ນສວາຍແດ່ ກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງ. ຕື່ນຂຶ້ນມາແລ້ວກະຢາກໃຫ້ພໍ່ແມ່ພີ່ນ້ອງ FC ເຫັນບັນຍາກາດໃນຊ່ວງເຊົ້າເນາະ ວ່ານ້ອງມີຄວາມຂະຫຍັນ ແບບວ່າຢູ່ຜູ້ດຽວກະສາມາດທີ່ຈະເອົາຊີວິດລອດ ຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນຍາມກາງຄ່ຳກາງຄືນ ເຮັດຢູ່ເຮັດກິນອີ່ຫຍັງຕ່າງໆຫັ້ນນະ ແຕ່ກະຕາມພາສາຂອງເດັກນ້ອຍເນາະ ບາງທີເຂົາກະບໍ່ຄ່ອຍວຸ່ນວາຍນຳເຂົ້າປາອາຫານ ບໍ່ເປັນຫຍັງດອກເນາະ. ແຕ່ຜູ້ໃຫຍ່ກະຍັງບໍ່ປານໃດ ພໍ່ແມ່ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ. ຖືວ່າໄກ່ກາເພິ່ນນີ້ ໂອ້ ຫຼາຍ ພໍ່ແມ່ພີ່ນ້ອງ ດີໃຈເນາະ. ເອົາ ເປັນຈັ່ງໃດກະຝາກຕິດຕາມວິດີໂອໃນຕອນຕໍ່ໄປ ພໍ່ແມ່ພີ່ນ້ອງ. ສະຫວັດດີຄັບ.